ເກັບເສດເກັບຫຍັງ ຄຳປູນອັນມາທັນກໍວ່ານະ ມື້ອື່ນ ມື້ອື່ນ ມື້ຮື ມື້ນີ້ກໍໄດ້ຫຼາຍເຕີບເດ້. ບໍ່ຈັກຄົນບ້ານເຈົ້າຂອງບໍ່ບັດ? ຄົນອື່ນເລີຍຖາມເລາະແລ້ວນີ້ ເນາະ. ມັນບໍ່ໄດ້ເຫັນພໍ່ຫຼົງນະ ຢູ່ທີ່ນີ້ນະ ຂອງລາວບໍ່ໄດ້ຄົນຢູ່ບ້ານ ຢູ່ແຕ່ດົງເນາະ ຢູ່ແຕ່ປ່າແຕ່ດົງບໍ່? ໃຫ້ມາຢູ່ບ້ານກໍຢູ່ຍ້ອນເຮັດເຮືອນ. ສະບາຍດີເນາະ ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງຊາໃຈເກີນຮ້ອຍພຽງເນາະ. ອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກະຢູ່ທາງບ້ານທາງເຮືອນຂອງນ້ອງໆຄືເກົ່າ. ດຽວເຮົາຊິເຂົ້າໄປເບິ່ງທາງເຮືອນຂອງນ້ອງຊາລາເພິ່ນປູກະເບື້ອງກະໂດພີ່ນ້ອງເອີຍເນາະ. ໄປຊົມນຳກັນພີ່ນ້ອງ. ແຕ່ເພິ່ນປູກະເບື້ອງ ເຮົາກໍທັນໄດ້ເຂົ້າໄປທາງນັ້ນ. ກິນເຂົ້ານຳຜູ້ຊ່ວຍມາກິນເນາະພີ່ນ້ອງເນາະ. ທາງນີ້ເພິ່ນກະເອີ້ນນັ້ນຢູ່ ທາງເຮືອນນ້ອງຈ້ອຍກະທາສີກຳແພງແລ້ວພີ່ນ້ອງເນາະ. ດຽວເຮົາຊິເຂົ້າໄປອັບເດດໃຫ້ພໍ່ແມ່ພີ່ນ້ອງເອັຟຊີໄດ້ເບິ່ງໄດ້ຊົມນຳກັນພີ່ນ້ອງເອີຍເນາະ. ນີ້ ຮະ ກິນເຂົ້າອີ່ມນະນອນເນາະ. ສະບາຍດີເດີ. ສະບາຍດີ ສະບາຍດີ. ເປັນຫຍັງ ຢຽບໄດ້ລະບໍ່ນີ້ນະ? ຢຽບໄດ້ແລ້ວ. ປູແຕ່ຄືນນີ້ບໍ່? ແມ່ນ. ອໍ ປູຄືນນີ້. ປູນທຳມະດາ ຍັງປູນສອບດຽວ. ອໍ ຍັງປູນສອບໜຶ່ງບາດ. ລືມບອກບໍ່ຈິດຊ້ຳ. ແຈ້ງລາວໄວ້ໃຫ້ເນາະ ຈັກໜ້ອຍລາວລົງ ລາວຊິລົງໃຕ້ບໍ່ມື້ອື່ນ? ເຫັນວ່າຊິລົງໃຕ້. ອໍ ແຈ້ງລາວ ບໍ່ໄດ້ບອກລາວເລີຍວ່າ. ລາວກໍບໍ່ໄດ້ຖາມ. ເບິ່ງເຮົາເຂົ້າໄປທາງໃນກ່ອນ. ກໍໄດ້ເຕີບແຫຼະເນາະ. ໂດຍ ສະບາຍດີເດີ. ໂດຍ ເຕີບ ຫົວກັນເພິ່ນ ທາງນີ້ປູເພິ່ງໄດ້ແທ້ເບື້ອງ. ເຊົ້ານີ້. ອໍ ມື້ເຊົ້ານີ້ເບິດແລ້ວທາງໃນ. ເບື້ອງພີ້ຕິ ປູແຕ່ຕອນແລງນະ ແຕ່ຕົວທາງນອກນີ້ເນາະ. ໂດຍ. ກັບຄືນກັບແຖວດຽວນັ້ນແຫຼະ ສຸດພຸ້ນ. ແຖວກາງນີ້ເນາະ. ແລ້ວກໍ ລາຍມັນຈະຄ້າຍໆກັບລາຍຫ້ອງນ້ຳນ້ອງດາວ ແຕ່ວ່າໂຕນີ້ມັນຈະເປັນສີຂາວຊື່ເນາະ ມັນເປັນລາຍມຸດ. ຫ້ອງນ້ຳຍັງເຫຼືອເທ ພີ່ນ້ອງ ເທດັງມົງກົບ ເທດັງມົງກົບ ແລ້ວເທຄານດັງມົງກົບ ແລ້ວກໍຄືວ່າແລ້ວໃນຫ້ອງນ້ຳ. າກະເບິດຈັກແກັດນີ້ນ້ອງລະ? ຈັກ ບໍ່ໄດ້ນັບ. ບໍ່ໄດ້ນັບແກັດບໍ່? ໂດຍ. ອັນວານນີ້ຍັງຕັດສາຍເດີ ເຈົ້າບໍ່ໄດ້ຈ່າຍ. ຈ່າຍແຫຼະ. ຈ່າຍແລ້ວ. ຈ່າຍເນາະ ຈ່າຍເອົາຢູ່. ຈ່າຍນະ ຍັງໄດ້ຢູ່ ແຕ່ວ່າເຮົາຈ່າຍ ເຊັກນີ້ເງິນອັນນີ້ ເຊັກເງິນນີ້ ບໍ່ໄດ້ບອກວ່າ 150 150. ແຖວກາງນີ້ນັ້ນແລ້ວເນາະ ແຖວກາງຢຽບໄດ້ແລ້ວເນາະ ເພາະປູແດວເຂົ້າມາກໍແຕ່ວານນີ້ເນາະ. ກາງນີ້ໄດ້ແລ້ວພີ່ນ້ອງ. ຄົບນີ້ເພິ່ນປູມື້ເຊົ້ານີ້ ປູທີ່ເພິ່ນອອກໄປນອກພຸ້ນ. ນັ້ນແຫຼະ ມາທີ່ພື້ນແຫຼະ ມັນຍັງໜ້ອຍດຽວນະ. ເອົາຕົວນີ້ເລີຍບໍ່? ຮະ? ເອົາຕົວນີ້ເລີຍບໍ່? ຕົວນີ້ກໍຍັງໄດ້ ຕົວນີ້ກໍໄດ້ ຕົວນີ້ກໍໄດ້. ເຂົາກິນແລ້ວເຂົາກໍເທພື້ນເລີຍ ເທມັນຍັງຫຼາຍຢູ່ແຮງກວ່າມັນ. ເອົາຫຼາຍຫຼາຍ ກິນມາແລ້ວເຜັດເນາະ. ເອົາມາແນ່ເລີຍ ບໍ່ໄດ້ຂ້າວເລີຍ ແຮງກໍມັນຫຼາຍ. ໄດ້ວ່າທີ່ມັນແກ້ ວ່າດິນໄຮ່ດິນນີ້ໄດ້ງ່າຍກວ່າຕົງ 7,000 ປາຍ. ບານປະຕູຈະເອົາຈັກບານ? ປະຕູມັນໄລ່ພໍນະ ມັນມາພົບຢູ່ບ້ານນີ້ ຢູ່ມັນ ຢູ່ບ້ານນີ້ ມັນມີແຕ່ຫົກເດືອນ ລົດໂຕມັນ 8,000 ໄລ່ກັນມາທີ່ ເອົາໃບປະຕູໃບລະພັນ ພັນ ພັນ ຫຼືວ່າໃບປະຕູ ພັນເດີ ໃບຫຍັງ? ບໍ່ໄດ້ໃຊ້ ບໍ່ໄດ້ໃຊ້ ບານປະຕູເດ້ ປະຕູ ຕອນນີ້ກໍ 500 ພອມ ວ່າບໍ່ໄດ້ໃຊ້. ໄກ່ເຈາະເຂົ້າ. ບໍ່ໄດ້ນັ້ນບໍ່ບາດ ຊິປູຕໍ່ອີກບໍ່ບາດ? ພໍຍັງ? ວິ ເອົາກ້ອນໃຫ້ອ້າຍ ໃສ່ກ້ອນໃນຕະຫຼາດ. ເອີ ປັດກວາດອອກແລ້ວ ມັນຈັ່ງບໍ່ອັນນັ້ນ. ປູນເຮືອນນ້ອງຖ້ວຍກໍເບິດເລີຍບໍ່ປູນກະ? ເອີ ໄດ້ພໍຈະໄດ້ປັດໄດ້ບໍ່? ດຽວເຮົາກວດ. ບໍ່ໄດ້ບອກຕິດ ຮະ ບໍ່ຕິດແລ້ວກໍຍັງບໍ່ຕິດ. ໄປແຕ່ເກົ່າ. ອັນນີ້ປູນນັ້ນ ມື້ອື່ນ ມື້ອື່ນບໍ່ແລ້ວກໍຈັກໜ້ອຍ ເນາະ ໄດ້ເກັບເສດເກັບ ຄຳປູນນັ້ນມາທັນກໍວ່ານະ ມື້ອື່ນ ມື້ອື່ນ ມື້ຮື ມື້ນີ້ກໍໄດ້ຫຼາຍເຕີບເດ້. ມາຈາກຄົນບ້ານເຈົ້າຂອງບໍ່ບັດ? ຄົນອື່ນເລີຍຖາມໂລດແລ້ວນີ້ ເນາະ. ມັນບໍ່ໄດ້ເຫັນເຮືອນພໍ່ຫຼົງນະ ຢູ່ທີ່ນີ້ນະ ຂອງລາວບໍ່ໄດ້ຢູ່ບ້ານ ບໍ່ໄດ້ຢູ່ແຕ່ດົງເນາະ ຢູ່ແຕ່ປ່າແຕ່ດົງບໍ່? ອັນນີ້ມາຢູ່ບ້ານກໍຢູ່ຍ້ອນເຮັດເຮືອນບໍ່? ເອີ ຢູ່ເຮັດເຮືອນເຮັດຊານ. ເອີ ດຽວມາຢູ່ ຍັງມາສົ່ງກັນຢູ່ນະ ເນາະ. ນັ້ນແຫຼະ. ໂອ້ ງົວເລີຍ ບໍ່ໄດ້ມາເລີຍ ງົວ ພໍແລ້ວ ກັບໄປກັບມາຢູ່ເນາະ. ມາແຕ່ດົງ ມາຢູ່ ມານາປະຈຳ. ນອນນາກໍເຊົາເຂົ້າເພິ່ນເລົ່າ ບໍ່ເຂົ້າບໍ່ເຈາະ. ໂອ້ ໄມ້ມັນ ແມ່ນຫັ້ນນະ ຄັນມັນແຂງໜຶ່ງມາ ຄັນເຮົາປະໄວ້ເຫິງ ຄັນເຮົານານຢາແນວກໍຂີ້ຝຸ່ນຕົກ ຂີ້ຝຸ່ນຕົກອີກຄືເກົ່າ ຄັນເຮົາກວດເອົາ. ແມ່ນ ເຮົາເຮັດແລ້ວແຫຼະ ຄັນວ່າເຮົາວ່າງໆ ເຮົາກໍຢາໄປນຳເລີຍ ແລ້ວແລ້ວ ປາເຮົາກີດອອກໄປ ບັດຂີ້ຝຸ່ນ ຂີ້ປູນ ຂີ້ຫຍັງຕົກລົງໄປກໍເຕັມອີກຄືເກົ່າ. ແຕ່ວ່າເດັກເຈັບກໍນັ່ງໄດ້ ບໍ່ມີໃບຕັດ ໃບຕັດບໍ່ເຫັນ. ທີ່ເຂົາໄປຊື້ໃບຕັດຊິໂນ ບໍ່ມີຂາຍແຖວນີ້ເນາະ. ມີກໍມັນຕັດບໍ່ຄັກ ມັນມີໃບ ໂອ້ ມີແຕ່ຂອງບໍ່ຄັກ ມາໃສ່ກໍນັ້ນຕິ ມາໃສ່ກໍຄືວ່າ ມັນດ່າງ. ໄປຕະຫຼາດ ຫື? ໂອ້ ເລີຍ ຮະ? ໂອ້ ເລີຍ ເອົາໄປເຮືອນໄຟເນາະ ພໍມັນໄປຊື້ນັ້ນມາຈັ່ງເກັບເສດ. ມີຫຼາຍ ຫຼາຍກໍໄປເລີຍ. ໂອ້ ຮ້ອນ ຮ້ອນແທ້ ຮ້ອນເລີຍ ເຜື່ອໄປເຜື່ອມາອີກ ແຕ່ແລ້ວໄປຮອບມັນ 4 ໂມງພຸ້ນ ໄຄຢູ່ມັນຊິເຢັນແດ່ 4 ໂມງຊ່ຳເຮົາເມືອ. ເຮົາບໍ່ປິດບໍ່ 4 ໂມງ? ໂອ້ ບໍ່ໄດ້ປິດງ່າຍເດ້ນຳຫັ້ນ. ບໍ່ປິດບໍ່? ບໍ່ ບໍ່ປິດ. ເອົາຊື້ ເອົາໂລດ ເຢັນບໍ່? ເອົາຊື້ ມັນຈັ່ງ ຂອງມັນຈັ່ງນັ້ນແດ່ຫາ ຄືເວົ້າໄດ້ ຂອງກໍມີໂຕຖືກໂຕບໍ່ຖືກແດ່ເນາະ. ແມ່ນ ໂຕອັນໂຕດີໂຕບໍ່ດີແດ່ຫັ້ນນະ ມັນບໍ່ແມ່ນວ່າຊິດີເບິດກວ່າອັນໃດ. ແມ່ນຫຍັງ ຄືເຫັນບໍ່ ເຈົ້າຊື້ມາຕະກີ້ກໍໃຊ້ໄດ້ອັນດຽວ. ແມ່ນແລ້ວ ແມ່ນວ່າຊິວ່າໃຊ້ໄດ້ເບິດກວ່າອັນ. ແມ່ນຢູ່ຮ້ານໜູເນາະ. ແມ່ນ ຊາຊື້ເຄື່ອງມານີ້ຢູ່ຮ້ານຢູ່ໃນຄອນກໍ່ສ້າງຢູ່ສະຫວັນນະເຂດ. ນຶກທົນແດ່ຕິ. ຊື້ຈະໄດ້ໝັ້ນໃຈເລີຍ ໄດ້ເລີຍ ລາຄາກໍຖືກກວ່າອຸດສະພອນ. ໂດຍ ອຸດສະພອນມັນຊິມີແຕ່ໃບລະແສນ. ບໍ່ຮອດ 200,000 ໃບລະແສນ ຊື້ໃຊ້ໄດ້. ຢູ່ອຸດສະພອນໃບ 200,000 ເທົ່າໃດ? ໃບພວກໃບຕັດກະເບື້ອງນີ້ຕິ. ມັນກະແພງສ່ຳຊື້ເຄື່ອງເລີຍ ສ່ຳຊື້ເຄື່ອງຕັດແລ້ວ. ຊື້ເຄື່ອງມາ 700,000 ເນາະ ບັດຊື້ໃບ ລູກໝູມັນ 700,000 ບໍ່? ໂຕ 700,000 ກໍມີ. ໂອ້ ບັດໂຕນີ້ບັດ 200,000 ໃບໜຶ່ງຕິ. 300,000 ຊື້ສາມໃບ ສ່ຳຊື້ເຄື່ອງຕັດລະຕິ. ຊື້ເຄື່ອງຕັດນະ. ໃຫ້ເຮັດວຽກໃນຮົ່ມຢູ່ ຮ້ອນຊ້ຳ ຄຳວ່າເຮັດແບບຂຶ້ນຫຼັງໂຄງຫຼັງຄາ ຂຶ້ນນັ້ນຂຶ້ນນີ້ແດ່ ພໍແຮງ. ຂ້າງແມ່ເດ້ ຫ້າງລວນ ນັ້ນນະ ທາງຂ້າງຂຶ້ນຫຼັງຄາບໍ່ໄດ້ຈັກມຸງ. ຊິໂຕໃດ? ເອົາ ໂອ້ ຊິມຸງຫຼັງຄາບໍ່ ບັດນີ້ບ່ອນເຈົ້າເຮັດມັນ? ແມ່ນ ມຸງມັນ ເພິ່ນຂຶ້ນ ດຶງຂຶ້ນຊ່ວງເຊົ້າ ຊ່ວງ 9 ໂມງ ດຶງຂຶ້ນໄປແລ້ວ ມັນແຫບຕີນແຫບມື ປະ ປະ ປອດໄພໃຫ້ເພິ່ນແຫຼະ ເພິ່ນວ່າຊິມຸງ ມຸງບໍ່ໄດ້ ມັນຮ້ອນ. ແຫບຢູ່ໃດຈັ່ງຊີ້ ບາຍຈົນຈະໂພງ. ແລ້ວເນາະ ລຸ້ນນີ້ນະ ໃບໄມ້ ຮ້ອນ ໃບໄມ້ຈົນຍຸບ. ນອກຈາກເຮັດແຕ່ເຊົ້າດີ ເຮັດແຕ່ເຊົ້າ ທາງໂປ່ງເນາະ. 6 ໂມງນະຮີດໂລດ 6 ໂມງນະເຮັດຮອດ 8 ໂມງນະເລີກ. ແມ່ນ ເອົາ ຫຼັງຄານີ້ເນາະ ມີໃຜມີມັນເນາະ. ແມ່ນ ຕອນແລງນະ ຄຳວ່ານັ້ນນະ ຈັ່ງຫາກໍ່ຫາຫຍັງໄປທາງດຸ່ມ ເຮັດທາງດຸ່ມມັນ. ເຈົ້າວ່າແມ່ເຈົ້າຂີ້ເພຍເຮັດຕາກແດດ. ຮ້ອນແຮງໄດ ໄປທາງອັນ ຊຸມເຈົ້າເຮັດຍັງວ່າໃຄຢູ່ ມັນໄດ້ຢູ່ຮົ່ມແລ້ວ ບາດນີ້ຄືເຂົານ້ອງໆ ເຮືອນຕ່ຳຄືເຮືອນນ້ອງດາວນີ້ກໍເຂົ້າໄປຮ້ອນ ຈ້ຳເຂົ້າໄປຫ້ອງນ້ຳ ມັນເອົາ ວ່າສ່ຳເຜົາຫຍັງເລີຍເນາະ. ໂອ້ ໂອ້ໂຫ ຮ້ອນແຮງ. ເປັນໃນພວກກັນທາສີລອງພື້ນ ຮ້ອນບໍ່? ປົບເຂົ້າໃນແຫຼະເນາະ. ທາສີຍັງ ຮ້ອນເດ້ ຢູ່ບໍ່ໄດ້ແລ້ວ ທາສີ ແດດອັນນີ້ເນາະ ແດດເດ້. ຕອນແລງດຽວນະ. ຄ່ຳພຸ້ນນະ 7 ໂມງ 8 ໂມງ ມື້ຄືນນີ້ 9 ໂມງ ຕິດກະໂຫຼ. 9 ໂມງ ເຮັດກາງຄືນນະ ໄຄແນ່ມັນເຢັນຕິ. ໂດຍ. ອາກາດມັນເຢັນເນາະ. ສົມບູນກະ 9 ໂມງ 10 ໂມງເລີຍນອນເນາະ. ແມ່ນໆ. ຢາກນອນແລ້ວກະນອນແລ້ວ ອາບນ້ຳນອນ. ໄຄຢູ່ ເຮົາຢູ່ກັບທີ່ເດ້ ເຮົາບໍ່ໄດ້ອັນໄປພຸ້ນໄປພີ້ເດ້ ເຮົາຢູ່ກັບທີ່ແຫຼະ ເຮົາພໍເຮັດໄປ ມື້ເດັກມື້ນ້ອຍ ເຮົາໄປເຮັດເຮືອນຄົນອື່ນ ເຮັດເຮືອນໝູ່ ຍັງວ່າພ້າວໝູ່ ເຮົາຢູ່ເຫິງ ຢາກໄດ້ເງິນແດ່ໜຶ່ງມາກະຢ້ານເຈົ້າຂອງເຮືອນມັນມັດແດ່. ໂດນເນາະ. ມັນໂດນເດ້. ເລັ່ງແຫຼະ. ເລັ່ງເນາະ. ເລັ່ງເປັນເລັ່ງ. ອ້າວ ດີໄດ໋ ມັນໂດນຫຼາຍມື້ເນາະ ຢ້ານເພິ່ນວ່າ ເອົ້າ ຄືນານແລ້ວແທ້ ຊິວ່າອີກເດ້. ໜຶ່ງມາຄຳເຮືອນຄົນຢູ່ແລ້ວນະ ເຈົ້າຜູ້ເປັນຊ່າງນີ້ກໍຢາກແລ້ວ ຜູ້ເຂົາຜູ້ເຈົ້າຂອງເຮືອນນີ້ເຂົາກໍຢາກແລ້ວ. ແມ່ນ. ເຮືອນແບບວ່າຄົນຂຶ້ນຢູ່ຂຶ້ນຫຍັງແລ້ວ ເຮົາໄປເຮັດນະ ຄຳເຮືອນແບບຄົນທັນໄດ້ຢູ່ນະ ໄຄແນ່ ດຽວເຮົາໄປເຮັດຫຼັງໃໝ່ເລີ່ມຕົ້ນໂລດຫັ້ນນະ. ແບບວ່າເພິ່ນຢູ່ແລ້ວ ບັດນີ້ເພິ່ນມາປູກະເບື້ອງກະໂຫຼນຳດັງນີ້ເອີຍ ຮຸບເຄື່ອງຫອບພຸ້ນຫອບພີ້ ຍ້າຍແຈນັ້ນຍ້າຍແຈນີ້ນະ ແຮງມັນມັດແບບ ກໍຕ້ອງປູໃຫ້ມັນໝົດ ກະໂຫຼອັນປູໃຫ້ມັນໝົດ ປູໃຫ້ມັນຄັກ. ມານຳໄປ ລືມແຈ້ງວ່າຕິ ລາວກໍລືມ ລາວກໍຍັງຊາຍ ລາວເວົ້າແນວອື່ນ. ພາກັນກິນເຂົ້າກັບຫຍັງຈະມາກິນ? ປີ້ງໄຂ່ໄກ່. ຊື້ມາໃຫ້ວາງ. ກິນນຳຜູ້ຊ່ວຍ ຜູ້ຊ່ວຍເພິ່ນຍໍອອກມາແລ້ວ ບາດຊິມາພີ້ ເພິ່ນຍໍມາໄດ້ກິນຢູ່ຫັ້ນເລີຍ. ໄດ້ບັງບໍ່? ບໍ່ ລາວຢອກເຈົ້າຊື່ ໃຫ້ກິນນັ້ນປີ້ງໝູ. ລາວໄດ້ບັງຄູ່ມື້ເດ້. ປີ້ງໝູເວີຍ ບັງມາເສັດແລ້ວ. ລາວບັງເດີ. ລາວຊວນຫາລົງໜອງຢູ່ ລົງໄປຊັ້ງ ເອົາໄປຊັ້ງຕຶກວ່າ ເມື່ອກີ້ນັ້ນວ່າ ຫາລົງໜອງນະເພິ່ນວ່າ ຮ້ອນແບບນີ້ເພິ່ນນະ ລົງໂລດແຫຼະເຈົ້າວ່າ ແມ່ນຊິມີໄປຊັ້ງຕຶກ ຊິລົງໄປຊັ້ງວ່າ. ເອົາໄປຊັ້ງຕຶກ. ລົງລອຍໄປລອຍມາຊີ້ແຫຼະເນາະ. 3-4 ບາດກໍຈະຂຶ້ນແລ້ວ. ຈັກຫາງົມເອົາ ຈັກຊິນັ້ນຫຼືບໍ່ຕິ ແຕ່ໄລ່ມອງກໍຈັກມັນຊິຖືກຫຼືບໍ່ ນ້ຳຍັງຫຼາຍນີ້. ຖ້າເຮົາໄລ່ນຳນາເຮົານີ້ ນ້ຳຫຼາຍນີ້ຍອມເຮົາ ບໍ່ຢາກຖືກ. ຄຳວ່າແຫຍັງວ່າ ຄຳມີຫຼາຍຫຼັງ ຈັກສາມຫຼັງສີ່ຫຼັງນີ້ຊິໄດ້ເນາະ. ແມ່ນ ເຮົາຕຶກລັດພຸ້ນລັດພີ້ເດ້. ແມ່ນ ແມ່ນ ລະເຕັມຈັກ ດັງໃຫຍ່ໃຜເນາະ. ແມ່ນ 16 17 ສອກ ແກ່ເອົາໂລດ. ແກ່ກວມໄປໂລດຕິລູກ. ແກ່ເອົາ ຫຼາຍຢ່າງ ອົດເອົາ ໃກ້ສົງການກ່ອນ. ແຕ່ໂນລາປູກະໂຫຼແລ້ວໃຜ. ແມ່ນ ເພື່ອດູດນ້ຳໃສ່ຕົວນັ້ນ ຢາດູດແລ້ວບໍ່ເຮືອນນ້ອງຖ້ວຍທອງ? ຍັງ ຍັງຊິດູດ. ໂອ້ ດູດໃສ່ຕົວນັ້ນແດ່ ດູດມາເຮືອນນ້ອງຫຼ້າແດ່ ກະໂຍກ ຍຸບລົງໄດ້ເຕີບໄດ໋ຫະ. ເຮົານີ້ເກືອບສອກຢູ່ບໍ່? ບັດນີ້ຕົກລົງປີນີ້ຢ້ານບໍ່ໄດ້ເຮັດຊ້ຳມາຈັກໄຮ່ນາຊຸມເຈົ້ານຳນີ້. ແຕ່ວ່າລາວຄືຊິເສຍໃຫ້ພວກໄຟຟ້າກໍຍັງ ມັນຄ້າງແສນປາຍ ແສນສາມ. ອັນໃດ? ເອົາ ລາວ ລູກນ້ອງລາວຂັບລົດໄປຕຳຫຼັກຕົວມີບໍ່ແບ່ງເດ້. ຫຼັກໄຟຟ້າ? ຫຼັກໄຟຟ້າ. ແສນສາມບາດນະ? ເສຍແສນສາມບາດແລ້ວ. ປາ ໂອ້ຍ ໃຊ່. ເຈົ້າ ຕະກີ້ວ່າຊິເອົາໂຄງມາແປງໃຫ້ເລີຍ. ມື້ນັ້ນເຫັນແລ້ວ ເຂົ້າມາຈັ່ງມາບອກບໍ ລົດ ລາວມາຖາມ ບໍ່ເຫັນ ມາຖາມສອງເທື່ອ. ເອີ ເລີຍ. ຍັງບໍ່ໄດ້ແປງດອກສະປີນີ້ເນາະ. ວ່າແປງກໍ ຄຳໄດ້ແປງເຮັດໄຮ່ໃຫ້ນາໃຫ້ຫຍັງແລ້ວ ສົມມຸດວ່າຝົນນັ້ນຕົກນັ້ນຫຍັງ ເຮົາດູດບານກ້າບານຫຍັງ ດູດແບບໜອງນ້ຳນາລຸງເຮົາປີນັ້ນກໍ ເຮົາດູດໄປຊີ້ແຫຼະ ດູດໄປໃສ່ກ້າໃສ່ຫຍັງເທື່ອເລັກເທື່ອນ້ອຍໂລດ ບົກລົງໄປນຳໂລດ ໄດ້ກິນປາ ມັນນ້ຳໜ້ອຍ. ແລ້ວຈຶ່ງໂທຕິດຕໍ່ຫາເພິ່ນ ເພິ່ນບໍ່ທັນຢາກຊໍເພິ່ນປານໃດ. ເພິ່ນນັ້ນກ່ອນເນາະ. ໂອ້ ເຈົ້າຢູ່ເສຍເງິນໄປແສນປາຍເນາະ. ໂອ້ ແສນກີບໃຜ ແສນບາດ. ເອີ ແຕ່ເນາະ ບາງກີ້ນີ້ກໍຊົນເຫຼົ້າຊົນຫຍັງເຂົາເນາະ ລູກນ້ອງເພິ່ນເນາະ. ເສຍໄປຫຼາຍເຕີບເດ້. ເປັນໝື່ນແລ້ວເສຍ. ເອີ ແຕ່ ເຜື່ອໝູເຜື່ອມັດແຂນເດ້ ເນາະ. ເສຍໄປ ອັນເວງຊົນຫຼັກໄຟຟ້າ ມັນພັດເສົາຕົງນີ້ບໍ່ແບກ ໄປຊົນກັນ ໃຄຢູ່ ຊັອດ. ໂອ້ ບໍ່ແບກໄມ້ ໝໍແວງຊັອດເລີຍ ໄໝ້ເລີຍ. ພໍລົດໄຟຟ້າແລ່ນມາບັດ ໄຟມາແລ່ນມາ ໄຟໄໝ້ໝໍແວງຢູ່. ເຂົາເລີຍຖ່າຍເລກທະບຽນລົດ ທະບຽນລົດເຂົາເອີ້ນລົງພຸ້ນຕິ. ທຳມະດາກໍ ນັ້ນແຫຼະໂຍ ເຂົາບໍ່ເວົ້າເລື່ອງຄົນເຄິ່ງຕິ ເລື່ອງຄູ່ກໍລະນີຈ່າຍຜູ້ດຽວໄປຈັກ. 130,000 ເນາະ. ທີ່ບໍ່ມີຄູ່ກໍລະນີ ຍັງວ່າມັນໄໝ້ ແຕ່ມັນຍັງວ່າລັດຖະບານເຈົ້າ ນັ້ນເນາະ ມັນແບບວ່າໜຶ່ງມາກໍແບບວ່າລູກນ້ອງຂັບລົດແບບປະໝາດໂພດແຫຼະ ມີແຕ່ຫົວໜ້າຫົວຫຍັງເສຍໄປເລີຍ ລົດມັນລົດອັນນັ້ນ ເຫັນບໍ່ ເຂົາເຮັດໃນອັນນັ້ນຢູ່ໄທ ເຂົາເຮັດຄລິບອອກມາ ສົມມຸດວ່າເຈົ້າໝໍນີ້ຮັບຕໍ່ຊ່ວງນີ້ ຫຼືວ່າຂັບແມັກໂຄກໍຮັບຕໍ່ຊ່ວງນີ້ ສົມມຸດວ່າມີຮອຍຕຳຮອຍແປ້ວໝ່ອງໃດນີ້ ເຂົາຊິ ບັດໝໍນີ້ຢ່າຂັບນີ້ ເຂົາຊິຍ້ອມສີໃໝ່ໂລດແຫຼະລົດເຂົາ ແລະ ສົມມຸດວ່າໝໍໃໝ່ມາຂັບ ຄັນມີຮອຍບາດຮອຍແປ້ວນີ້ ໝໍນັ້ນຮັບຜິດຊອບ. ຫາກຄ່າແຮງມັນຫຍັງເຂົາຍ້າຍ ຫາກເຂົາຫັກເອົານຳຄ່າແຮງເຈົ້າຫັ້ນແຫຼະ ເຂົາເຮັດ ເຂົາແບບຊັ້ນນະມັນຖືກ ເຮັດໃຫ້ລູກນ້ອງພຽນແບບນັ້ນເນາະ ລູກນ້ອງກໍບໍ່ກ້າເຮັດໄປທຸກທີ. ອັນນີ້ບັດ ອັນນີ້ເປັນມາເຖົ້າແກ່ຮັບເນາະ ອັນນີ້ເປັນມາເຖົ້າແກ່ຮັບຜູ້ດຽວໂລດໂຍ. ເຈົ້າ. ທຳງານບໍ່ຫຼາຍນີ້ກໍຈຸກເຕີບຢູ່ນະ ເງິນເປັນແສນອອກໄປເທື່ອໜຶ່ງເນາະ. ກໍຂຶ້ນມາໝົດແຫຼະກຳໄລເພິ່ນປີນີ້. ແມ່ນຊິມີແຕ່ເຈົ້າຜູ້ດຽວໂລດກະຕິ. ເນາະ ຫາເງິນປີນີ້ຈົບແລ້ວ 130,000. ມັນໄດ້ຫຼາຍຄັນ ໄດ້ບ່ອນ ໄດ້ລົດ. ໂອ້ ງົວເຂົາ ງົວເຂົາໃນມັນບໍ່? ໄລ່ງົວເດີ ກັດແລ້ວຄືໝາກອັນນັ້ນ ເນາະພີ່ນ້ອງ. ຮ້ອນແຮງອີ່ຫຼີພີ່ນ້ອງເອີຍ ນ້ອງໆກິນເຂົ້າແລ້ວ ຫາກໍພັກຜ່ອນພີ່ນ້ອງ. ໂທຫາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ຕອນເພິ່ນເອົາເຂົ້າ ດິນເຂົ້າເຮືອນນ້ອງຖ້ວຍ ທາງນີ້ ດິນເຂົ້າເຮືອນນ້ອງຖ້ວຍ ເອົານ້ຳປັບດິນ ຈັ່ງໃດກໍເບິ່ງຊົມນຳກັນ ພໍ່ແມ່ພີ່ນ້ອງ FC ເຂົ້າມາໃຫ້ກຳລັງໃຈ. ຍຸບລົງຫຼາຍເຕີບຂີ້ດິນກະ. ເອົາເຂົ້າອີກບາດນີ້ ເຂົ້າອີກບາດນີ້ ຍຸບລົງອີກບາດນີ້ແມ່ນສຳເລັດບາດນີ້ເນາະພີ່ນ້ອງ. ໂອ້ ມັນຮົ່ມ ມັນຮົ່ມໂລດ ໄກ່ເຂົ້າມານອນ ມັນເຢັນນະ ຢູ່ພີ້ເຢັນເດ້ພີ່ນ້ອງເອີຍ ຢູ່ພີ້ເຢັນ ຕ່າງກັນຫຼາຍເນາະ ກັບທາງນັ້ນຕ່າງກັນຫຼາຍ. ໄກ່ກໍເຂົ້າມານອນຢູ່ພີ້ ເອົານ້ຳເຂົ້າອີກຊຸດນີ້ກໍຖືວ່າ ນັ້ນນີ້ກໍໄດ້ແລ້ວບາດນີ້ພີ່ນ້ອງເນາະ. ເພິ່ນຫາເຂົ້າເທື່ອໜຶ່ງ ນີ້ມາປັບດິນສະດິນ. ພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ແຫຼະພີ່ນ້ອງ ລ່ຳລາພໍ່ແມ່ພີ່ນ້ອງໄປ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ຮ້ອນແຮງ. ຈັ່ງໃດກໍປະມານນີ້ເດີພໍ່ແມ່ພີ່ນ້ອງເນາະ FC ຮັກແພງເບິດສູ່ຄູ່ສູ່ຄົນ ບ້ານເຮືອນຂອງນ້ອງໆ ພີ່ນ້ອງເນາະ. ນ້ອງຖ້ວຍກໍຍັງເຫຼືອປະຕູປະຕ່າງ ຍັງໂບກບາດນີ້ເນາະພີ່ນ້ອງເນາະ. ສ່ວນເຮືອນນ້ອງດາກໍປູກະເບື້ອງກະໂລ ແຕ່ວ່າຂາດປູນພີ່ນ້ອງເອີຍ ຍັງບໍ່ພຽງພໍເນາະ ໃນປູນນີ້ແຫຼະພີ່ນ້ອງເອີຍ. ຈັ່ງໃດກໍຊິລ່ຳລາພໍ່ແມ່ພີ່ນ້ອງໄປແລ້ວ ພີ່ນ້ອງ ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີເນາະ.